ໂຕໜຶ່ງ 300,000 ກີບ ປະມານ 2 ໂລປາຍເນາະ. ມີບໍ່? ອໍ ໂຕນີ້ຊະ ໄປອົບ ອ້າຍນະ ທາງຍາວວ່າດຽວນີ້. ໂອ້ ກ່ອງ 50 ໄປໄດ້ຢູ່ໃສ? ເລືອກເອົາ. ເອົາໂຕນີ້ ເອົາໂຕນີ້ກໍໄດ້ 6 ໂມງ 15 ນາທີ. ຊີ້ນງົວນີ້ຫາຍກ້ຽງລະ ບໍ່ມີລະ ມີແຕ່ກະດູກ. ຕະຫຼາດຂາຍຂອງກິນສຸກກໍບໍ່ມີໃຜມາເລີຍ ຄືຊິແມ່ນຈຸປາຕີ້ແຫຼະ ຈຸເມົາຄ້າງກໍບໍ່ມີໃຜມາ. ກະສະບາຍດີຕອນເຊົ້າທຸກຄົນ ມື້ນີ້ກະຊິພາທຸກຄົນໄປເລາະເບິ່ງຕະຫຼາດເຊົ້າຂອງມື້ນີ້ເນາະທຸກຄົນເນາະ ເມືອງນາໝໍ້. ມື້ນີ້ວັນທີ 17 ຫຼັງສົງການເນາະທຸກຄົນ. ຊິພາທຸກຄົນໄປເບິ່ງບັນຍາກາດຕະຫຼາດເຊົ້າເມືອງນາໝໍ້ ເມືອງທັນສະໄໝໃນອະນາຄົດເນາະທຸກຄົນເນາະ. ແຕ່ກ່ອນອື່ນມັນກໍຕ້ອງຊອກກະແຈລົດກ່ອນ ເຊື່ອລະ ຢູ່ກໍໄດ້ວ່າກະແຈລົດງົງ. ບັນຍາກາດຕອນເຊົ້າ ຊິພາໄປເລາະເບິ່ງຕະຫຼາດເນາະ ຄືພໍຊິມີສັດປ່າບໍ່ເນາະ ເພາະວ່າຊ່ວງນີ້ນີ້ຊ່ວງໝາກມອນ ເຈົ້າມາໄດ້ສັດປ່າ ໄດ້ໜູວາຍ ໄດ້ກະຮອກ ໄດ້ງຽນ ຫຍັງ ຫຼາຍຄົນ. ແລ້ວກະຊິໄປແນວໃດ ເຮົາໄປຊົມກັນກ່ອນເນາະ ຕະຫຼາດເມືອງນາໝໍ້. ນີ້ເຂົາກຳລັງກໍ່ສ້າງຂົວ ຍັງບໍ່ແລ້ວຢູ່ ຂົວເຂົາກຳລັງກໍ່ສ້າງ ເດ້ ມາທາງເດ້. ເອົາລະ ມາຮອດນີ້ລະທຸກຄົນ ຄືລົດເຮົາຊິຈອດໄວ້ນີ້ ໄວ້ນອກນະ ລົດເຮົາຊິຈອດໄວ້ນອກນະ ຊິເຂົ້າໄປປະມານໜ້ອຍໜຶ່ງເນາະ ປະມານ 10 ນາທີ. ນີ້ກໍຈະມາຫຼັງຕະຫຼາດນະທຸກຄົນ ຫຼັງຕະຫຼາດ ເຂົ້າມາທາງຫຼັງ ທາງໜ້າມັນຈະເປັນທາງພຸ້ນເນາະ ເປັນຕະຫຼາດຂາຍເຄື່ອງ ອັນນະ ໄວ້ທຳໄມ ນີ້ຈະເປັນຕະຫຼາດ ອັນນະ ເຂົາຂາຍສັດປ່າ ພໍຊິມີບໍ່ ພໍຊິມີຄົນມາຂາຍບໍ່ ເພາະວ່າມື້ຄືນນີ້ກໍຝົນຕົກໜ້ອຍໜຶ່ງແຫຼະທຸກຄົນ. ໄປເບິ່ງບັນຍາກາດນຳກັນເລີຍ. ຄົນບໍ່ຫຼາຍນະມື້ນີ້ນະ ມີໝາກແຕງ. ສຸດລະ ໂອ້ ສັດປ່າ ດຽວຈັກ ໂອ້ ໝາກແຕງພຽບເລີຍ ໝາກແຕງນະທຸກຄົນ ມີແຕ່ໝາກແຕງມື້ນີ້ນະ. ເອົາສັດປ່າ ພຸ້ນ ສັດປີກ ບໍ່ ສັດປ່າ ມີແຕ່ໝາກແຕງ ບັກຫອຍ ໂອ້ ສົມ ໜໍ່ໄມ້ກໍຍັງມີ ບໍ່ໝົດເທື່ອເດ້ນີ້ ເດືອນ 4 ແລ້ວທຸກຄົນ. ສັດປ່າຂາຍຢູ່ໃສເນາະ ນີ້ ໂອ້ ຂາຍຈັ່ງໃດນີ້ ຮະ ໂອ້ ກ່ອງ 50 ໄປໄດ້ຢູ່ໃສ ໄປລາບຄືອີຄັກຢູ່ ບໍ່ໄດ້ຊື້ຊ່ອຍເດີ. ສົດນີ້ ໂອ້ຍ ກະຮອກ ໂຕເທົ່າໃດນີ້? ໂຕໜຶ່ງ 65. 65 ອໍ ໂທ້ ຕະຫຼາດເຮົານີ້ 65 ແລ້ວເດີທຸກຄົນ 60 60 ບໍ່ໄດ້ກິນລະ ບໍ່ມີໜູວາຍບໍ່? ຢາກໄດ້ໜູວາຍນະ. ໜູວາຍໝົດ ມື້ວານນີ້ຂາຍຫ້າຫົກໂຕໝົດ. ອໍ ມື້ນີ້ບໍ່ມີຄົນມາຂາຍເນາະ. ເອົາ 60 ກໍເອົາໄໝ? ຈັກໜ້ອຍກ່ອນ ຂອບໃຈ. ອ້າຍ ດີ ຂອງແທ້ລະນີ້ ໜູຫວາຍ ຂາຍຈັ່ງໃດ? 40 ພັນ ນີ້ນະ. ເອົາ ໃສ່ກັບ ຫຼືວ່າຍິງເອົານີ້? ໃສ່ກັບ. ເອົາສອງໂຕນັ້ນແຫຼະ ຊື້ຊ່ອຍເພິ່ນ 40 ພັນ 40 ພັນກີບເດ້ນີ້. ເອົາໄປຊື້ໄປເອາະລາມ ອັນນີ້ກໍແມ່ນ ໂອ້ ນີ້ ຂະຍັກ ຂະຍັກ ເທື່ອນ້ອຍ ເທື່ອນ້ອຍນີ້ນະ. ໂຕເທົ່າໃດນີ້? 55 ອໍ ໂທ້ ເອົາໂຕໃຫຍ່ເດີ ໂຕມີໝາກຫຳນັ້ນແຫຼະ ໂຕ 40 ຄືວ່າສອງໂຕ 40. ໂອເຄ ຂອບໃຈ. ຊິພາເລາະເບິ່ງ ເອົາ ຫາເງິນທອນກ່ອນທຸກຄົນ. ໂອ້ ຄິດວ່າໂຕໜຶ່ງ 40 ພັນນີ້ ກໍບໍ່ໃຫຍ່ເນາະ ໜູຫວາຍນ້ອຍນີ້ ຄິດວ່າສອງໂຕນີ້ 40 ພຸ້ນ ຄິດວ່າຊິກຳໄລແລ້ວເດ້ມື້ນີ້ນະ. ໜູຫວາຍນ້ອຍ ລູກມັນເນາະ ມັນກໍຫາງຍາວວ່າຊັ້ນ. ແພງ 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 ແພງ. ນີ້ບັກຫອຍ ນີ້ບັກຫອຍ ຂອບໃຈ. ໂອ້ ນີ້ ໂອ້ ກ່ອງເທົ່າໃດນີ້? ກ່ອງ 20 ອໍ ມົດແດງ ຂອບໃຈ. ອໍ ນີ້ກະຮອກອີກແລ້ວ ຍົກແຍກ ຍົກແຍກ. ເຄືອ ໄດ້ໜູຫວາຍນ້ອຍໂຕໜຶ່ງລະ ເມືອເອາະລາມ ຊອກຊື້ບັກເຂືອກ່ອນ. ເມືອງນາໝໍ້ກໍຊິປະມານນີ້ແຫຼະ ຕະຫຼາດນະ ແຕ່ວ່າອາຫານສັດປ່າມື້ນີ້ບໍ່ຄ່ອຍມີເນາະ. ພາໄປເລາະນີ້ກ່ອນ ແລ້ວເຂົາ ໂອ້ ນີ້ຂອງແທ້ແລ້ວນີ້ ເງິນມອງແລ້ວນີ້ ເງິນມອງແທ້ນີ້ ຫ່າງກັນ. ຂາຍໂຕເທົ່າໃດນີ້? 3 ແສນ. ຈັກໂລ? ໂອ້ ນີ້ນົກເດ້. ໂອ້ ມືດເນາະ ເທົ່ານີ້ເນາະ. ນີ້ເງິນຫຍັງນີ້? ໜ້າຈະແມ່ນເງິນມອງເນາະທຸກຄົນ. ໂຕໜຶ່ງ 3 ແສນກີບ ປະມານ 2 ໂລປາຍເນາະ. ມີບໍ່? ເງິນອີ່ຫຍັງພຸ້ນນີ້? ນີ້ໄດ້ໜູຫວາຍ ບໍ່ມີໜູຫວາຍເນາະ. ນົກຂາຍຈັ່ງໃດນົກ? ໂອ້ ອັນ 10 ສອງອັນ 10 ເອົາ ໃສ່ຖົງນີ້ ພໍດີໃສ່ໜູຫວາຍນີ້ ເອົາຊື້ລອງ ໃສ່ລາມໜູຫວາຍນີ້ກໍ ໂອ້ໂທ້ ເອົາໃສ່ອັນນີ້ເດີ ພໍດີຈັບກ້ອງແລ້ວກໍລຳບາກ 10 ພັນ. ອຸດໜູນຊ່ອຍ 10 ພັນກີບ. ນີ້ນະ ໄປຊື້ ບໍ່ໄດ້ຊື້ຊ່ອຍແລ້ວນີ້. ໂອ້ ສັດປ່າທຸກຄົນ ມື້ນີ້ບໍ່ຄ່ອຍມີເນາະ ສັດປ່າ ເພາະເຂົາເຈົ້າຍັງບໍ່ມີໃຜໄປລ່າເທື່ອເນາະ ເພາະວ່າມັນເປັນຊ່ວງສົງການເນາະ. ຊື້ເຄືອນີ້ກ່ອນ ນີ້ ອັນນີ້ກໍແມ່ນກະຮອກ ບັກເຄືອ. ເອົາ ກ່ອງ 10 ພັນ 10 ພັນ ໄດ້ 5 ພັນເບິດນະ. ຈະໄດ້ເອັດບໍ່? ໄດ້ 10 ພັນບໍ່ໄດ້ ບໍ່ໄດ້. ໂຕທັນເມື່ອ 50 ເອົາ. ນີ້ຢູ່ຫັ້ນຂາຍຫົກ ຢູ່ຫັ້ນ ນີ້ຖາມຢູ່ຫັ້ນເຂົາຊື້ຂາຍ ເຂົາຂາຍ 15 ເດ້ ເອັດເລີຍ ເດ້ ມີກ່ອງ. ຕິດມີກ້ອງເລີຍ ໄປໄກໆ ໜ້າ. ຊື້ມະເຂືອ. ເຂົ້າມາເບິ່ງໂຊນນີ້ ໂຊນອັນນ່າ ໂຊນໃນນີ້ຈະເປັນໂຊນຂາຍຜັກ ຂາຍໝີ່ ຂາຍຊີ້ນເນາະ. ຍັງມືດກັນຢູ່ເດີທຸກຄົນ ເພາະກ້ອງໂຕນີ້ມັນຈະບໍ່ຄ່ອຍແຈ້ງປານໃດ. ແຈ້ງ ແຈ້ງ ແຈ້ງ. ນີ້ຂາໂຕ. ໂອ້ ຈະແມ່ນຊີ້ນຄວາຍນະມື້ນີ້. ງົວມີບໍ່? ຊີ້ນງົວມີບໍ່? ເບິ່ງ ຊີ້ນໝົດແລ້ວບໍ່? ເຂົ້າມາເບິ່ງຊີ້ນນີ້ ຊີ້ນໝົດແລ້ວ ຊີ້ນໝົດແລ້ວ ຊີ້ນໝົດແລ້ວ. ມີແຕ່ກະດູກ ກະດູກຊອຍ ກະດູກ ກະດູກ. ໂອ້ ມີແຕ່ກະດູກ ຊີ້ນໝົດແລ້ວ ຊີ້ນໝູອັນນີ້ນະ. ຊີ້ນໝູເຕັມເພື່ອເລີຍນີ້. ບັນຍາກາດຕອນເຊົ້າເດີນີ້ ພໍ່ຄ້າຊາວຂາຍ. ບໍ່ຂາຍຊີ້ນງົວນີ້? ຄຳເຜົ່າຢາກໄດ້ໂລໜຶ່ງ. 27,000. ຈັກລະ ເບິ່ງໂທຖາມເອົາກ່ອນ. ພໍແລ້ວ ວ່າໃສ່ ຊີ້ນຄວາຍບໍ່ມີ ມີແຕ່ຊີ້ນງົວ. ພາເບິ່ງ ນີ້ບັນຍາກາດ ໂອ້ ມາຢູ່ນີ້ 6 ໂມງ 15 ນາທີ. ຊີ້ນງົວນີ້ຫາຍກ້ຽງລະ ບໍ່ມີລະ ມີແຕ່ກະດູກ. ແສນໜຶ່ງເທົ່າໃດ? 103,000 ຢາ. ອໍ ເປັນອ້າຍແທ້ວ່າກິນເບຍ 3,000 ແລ້ວ. ໂອເຄ ແລ້ວຄ່ອຍບອກລາວເດີ. ໂອເຄ ພໍດີ ຂອບໃຈ 20,000. ໂອ້ ກັບ ຄືຊິກັບລະບັດນີ້. ໂອ້ ນີ້ ຕະຫຼາດຂາຍຂອງກິນສຸກກໍບໍ່ມີໃຜມາເລີຍ. ຄືຊິແມ່ນຈຸປາຕີ້ແຫຼະ ຈຸເມົາຄ້າງກໍບໍ່ມີໃຜມາ. ຮະ ມັນຈອມແກ້ວບໍ່? ບໍ່ແມ່ນ. ນັ້ນໆ ໂລເທົ່າໃດ? ກ່ອງໜຶ່ງ. ຮະ ເອົາ 10,000 ເອົາກ່ອງໜຶ່ງ ຊື້ໝາກແຕງມາກິນ. ຕະຫຼາດໜ້າມໍມື້ນີ້ ໂອ້ຍ ມອງ ມອງ ເບິ່ງ. ງາມແຫຼະ. ເອີ ມີໝາກນ້ອຍແທ້. ເລືອກເອົາ. ເອົາຕົວນີ້ ເອົາຕົວນີ້ກໍໄດ້ ເອົາ 10,000 ເນາະ. ໄປ ນີ້ແຫຼະອາຫານມື້ເຊົ້ານະ. ໂອ້ ຂອງແທ້ ເຫັນແລ້ວ ຂອງແທ້ນະ. ໂອ້ ນີ້ ແມ່ນແຕ່ຂອງແທ້ເດ້ນີ້. ອໍ ຂາຍຈະໄດ້ນູນ. ເອີຍ ເຜັດ ເຜັດ ເຜັດຫົກລູກ. ນາງອາຍກໍມີ. ເຜັດຫົກລູກ ຂາຍເທົ່າໃດ? ເຈົ້າຂອງມາ. ບໍ່ມີຕິ ບໍ່ມີລະ. ເຮົາຊິເອົາຮອກນີ້ ແມ່ອ້າຍນີ້ 60. ອັນນີ້ດີກວ່າ ຕົວນ້ອຍ. 65 ເອົາ 60 ອັນນີ້ 55. ເອີ ເອົາຕົວນີ້ຊະ ໄປອົບ ອ້າຍນະ. ບໍ່ຫຼຸດແລ້ວ ຫຼຸດແລ້ວ ຂາຍ 80 ປາຍໄດ໋. ນີ້ໃຈເອີ ໃຈເອີ ເລີຍ ຮອກເຂົາ. ເກັບປາບໍ່ຫຼາຍເນາະມື້ນີ້ເນາະ. ແຕ່ແມງອ່າວອີກຕົວໜຶ່ງ. ໄປ ກັບບາດນີ້ເຮົານະ. ມາຕະຫຼາດລະເສຍເງິນພ້ອມບາດແຫຼະທຸກຄົນ. ປະມານນີ້ແຫຼະ ໃຫ້ເບິ່ງບັນຍາກາດຕະຫຼາດເມືອງນາໝໍ້ ຫຼັງຕະຫຼາດ ຫຼັງປີໃໝ່ ມັນບໍ່ຄ່ອຍມີອາຫານນະ ອາຫານບໍ່ຄ່ອຍມີ ທອດປາກໍບໍ່ຄ່ອຍມີ ມີໜ້ອຍໜຶ່ງເນາະ. ເອົາ ບັນຍາກາດ ຊິຝາກຄລິບໄວ້ສ່ຳນີ້ກ່ອນເນາະທຸກຄົນ. ຂອບໃຈທຸກຄົນທີ່ໃຫ້ກຽດຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ. ພົບກັນໃໝ່ໃນຄລິບຕໍ່ໄປທຸກຄົນ. ສຳລັບມື້ນີ້ສະບາຍດີ.